ມາແລ້ວພີ່ນ້ອງເອີຍ ຄູ່ນີ້ເປັນຄູ່ແລກແຮງໝັດຂອງມື້ທີສອງ ເປັນການແຂ່ງຂັນລະຫວ່າງແຂວງຄຳມ່ວນກັບແຂວງບໍລິຄຳໄຊ. ແຂວງຄຳມ່ວນໄດ້ຕົວເຮືອເບີ 1 ແຂວງຄຳມ່ວນໄດ້ຕົວເຮືອເບີ 1 ສ່ວນແຂວງບໍລິຄຳໄຊໄດ້ຕົວເຮືອເບີ 2 ມາເບິ່ງນຳກັນຕອນນີ້ ສອງທີມເຮືອ ສອງທີມເຮືອໄລ່ກັນມາຕິດໆ ຊິກັນໄດ້ໜ້ອຍໜຶ່ງ. ປັດຈຸບັນນີ້ໄດ້ຫຼືເສຍ ມາເບິ່ງກັນທ່ານຜູ້ຊົມ. ປັດຈຸບັນນີ້ໃຫ້ມາຕິດຕາມຊົມຕິດຕາມເຊຍກັນເພດຊາຍ 12 ສີພາຍ ລະຫວ່າງແຂວງບໍລິຄຳໄຊພົບກັບແຂວງຄຳມ່ວນ. ຕອນນີ້ຈະຕີແຊງແຮງໜີໄດ້ຫຼືບໍ່ໄດ້ ໃຫ້ມາຕິດຕາມຊົມຕິດຕາມເຊຍ ຕ່າງຝ່າຍຕ່າງບໍ່ຍອມກັນ. ດຽວນີ້ເບິ່ງບໍ່ອອກ ບອກບໍ່ຖືກແລ້ວພີ່ນ້ອງເອີຍ. ເອົາ ເຖິງວ່າແຂວງບໍລິຄຳໄຊ ຫຼືວ່າຈະຕາມຂຶ້ນມາຕິດໆ ຫຼືວ່າແຂວງຄຳມ່ວນ ຍັງສູສີ ສູສີ ຍັງສູສີ ດູດີກັນຂຶ້ນມາ ບໍ່ມີໃຜໜີໃຜ ໃບ້ບໍ່ອອກ ບອກບໍ່ຖືກພີ່ນ້ອງ ຈັບຕາຈ້ອງ ມອງຕາດູເລີຍຈານເອີຍ. ພີ່ນ້ອງເຮົາບໍ່ແມ່ນທຳມະດາເນາະ ລະຫວ່າງສອງແຂວງເນາະ ແຂວງບໍລິຄຳໄຊກັບແຂວງຄຳມ່ວນ ພີ່ນ້ອງເຮົາ ແຂວງຄຳມ່ວນກັບແຂວງບໍລິຄຳໄຊເນາະ ພີ່ນ້ອງເຮົາຮອດເສັ້ນໄຊແລ້ວ. ຄູ່ທີໜຶ່ງຄືຄູ່ທຳອິດເນາະ ພີ່ນ້ອງເຮົາ ທັງ